ກ່ອນຊິອອກ ແລ້ວກໍຍືດຫຼັງທີ່ເຮົາອອກກຳລັງກາຍແລ້ວ. ທຸກເທື່ອຢ່າລືມຍືດ. ມາ ມາເລີ່ມອອກກຳລັງກາຍກັນເລີຍເນາະ. ໃຜມີທ່ອນໂຟມເນາະ ຫຼືວ່າອີ່ຫຍັງທີ່ມັນກິ້ງໄດ້ກໍໄດ້. ທ່ານີ້ເຮົາຊິເນັ້ນໜ້າທ້ອງ ທ່ານີ້ໜ້າທ້ອງລຸ່ມເນາະ ເຮົາຊິເນັ້ນໜ້າທ້ອງລຸ່ມ. ມັນຊ່ອຍໄດ້ຫຼາຍທີ່ສຸດ ມີແຕ່ເອົາຢຽດເຂົ້າອອກ ແລ້ວກໍກົດເຂົ້າອອກ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10 ໜຶ່ງ ສອງ ສາມ ສີ່ ຫ້າ ທ່ານີ້ແນະນຳໃຫ້ແຣບໜ້າທ້ອງໄວ້ເນາະ ຕຶງໜ້າທ້ອງເຂົ້າໄວ້. ໂອເຄ ມື້ນີ້ເຮົາກະຊິແລ້ວແຕ່ເທົ່ານີ້ເນາະ. ເອົາເປັນວ່າມື້ໜ້າເຮົາຊິມາອອກກຳລັງກາຍໃໝ່ ແລ້ວຖ້າຜູ້ໃດຢາກຮູ້ທ່າອອກກຳລັງກາຍໃດ ກະໃຫ້ຄອມເມັນໄດ້ເນາະ. ແລ້ວກະສຸດທ້າຍເບິ່ງແລ້ວກະຢ່າລືມກົດແຊ ກົດໄລ ກົດ Subscribe ໃຫ້ແດ່ ເພື່ອຊິໄດ້ເບິ່ງວິດີໂອຕໍ່ໄປ. See you later, see you next video.